ບອກແມ່ອອກ ແມ່ອອກ ເຄີຍຢູ່ບໍ່? ໄປເຫັນວັດງາມໆ ລະຍໍມືສາທຸ ນັ້ນລະ ແລ້ວກໍນອກຈາກເປັນເຄື່ອງເອກ ເຄື່ອງປະດັບ ຄືດັ່ງກ່າວມາແລ້ວນັ້ນ ຍັງເປັນສະຖານທີ່ບຳເພັງບຸນກຸສົນ ເປັນສະຖານທີ່ປະຕິບັດສິນ ປະຕິບັດທຳ ເປັນສະຖານທີ່ອົບຮົມສິນ ອົບຮົມທຳ ເປັນສະຖານທີ່ຕັກນ້ຳທຳບຸນ ເປັນສະຖານທີ່ເຄົາລົບນອບໄຫວ້. ໝາຍຄວາມວ່າເຮັດໃຫ້ສະຖານອັນນີ້ ສະຖານທີ່ດັ່ງກ່າວນີ້ ໃຫ້ຄົນທັງໂລກໄດ້ບຸນນຳ. ໃຜມາເຫັນເຂົາກໍຊື່ນໃຈ ຄວາມຊື່ນໃຈນັ້ນ.